ສຸກບໍ່? ໂອ້ ສຸກແລ້ວ. ນີ້ ໄມ້ປາດເອົາ. ເອົາອອກເລີຍນະພີ່ນ້ອງ ອັນນີ້ລົງເລີຍ. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ຄັບ ສະບາຍດີ ແລະກະສະຫວັດດີເບິດສູ່ຜູ້ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ ແລະກະມື້ນີ້ກະພາເມຍເຂົ້າປ່າ ໄປຫາໜໍ່ໄມ້ ຫຼືວ່າໄປຫາຜົນລະໄມ້ຕາມລຳຫ້ວຍນີ້ແຫຼະ ເພາະວ່າຫ້ວຍນີ້ນີ້ ປີກ່ອນໆ ບ່າວຍືງກະເຄີຍພາເມຍເຂົ້າໄປຫາເກັບໝາກນັດປ່າເນາະ. ກໍຄືໝາກນັດອັນນີ້ນີ້ ສະໄໝກ່ອນໆນີ້ເຂົາເຈົ້າປູກ ແຕ່ວ່າດຽວນີ້ນີ້ເຂົາເຈົ້າບໍ່ໄດ້ເຮັດໄຮ່ເຮັດສວນແຖວນີ້ແຫຼະ ແບບເຂົາເຈົ້າປູກ ກໍຍັງມີໝາກນັດທີ່ຍັງບໍ່ທັນຕາຍນະ ບາງທີມັນຍັງມີໝາກເນາະ ເຮົາກໍເລີຍລອງໄປເລາະເບິ່ງ ເພາະວ່າຊ່ວງລະດູນີ້ເປັນຊ່ວງທີ່ໝາກນັດມັນຈະໝາກເນາະ ຕາມນ້ຳຫ້ວຍ ເຮົາໄປຫາໜໍ່ໄມ້ນຳ ໜໍ່ໄມ້ໂຕໃດທີ່ມີແຖວຫ້ວຍນີ້ແຫຼະ ຕາມລຳຫ້ວຍ ເຮົາກໍຊິເລາະຕາມຫ້ວຍເລີຍເນາະ ແລ້ວກໍຫຼັງຈາກເຮົາຫາແລ້ວ ເຮົາກໍຊິກັບບ້ານເນາະ ເຮັດກິນເຮັດຢາກຢູ່ບ້ານເນາະ ແຕ່ວ່າເຮົາກໍຍັງບໍ່ທັນຮູ້ວ່າຊິມີຫຼືບໍ່ເນາະ ໝາກນັດໜໍ່ໄມ້ ແຕ່ເຮົາກໍຊິໄປເບິ່ງນຳກັນ ໄປລຸ້ນນຳກັນເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ເຮົາຈະເຂົ້າໄປເລີຍເນາະ ຕາມນ້ຳຫ້ວຍ ແຕ່ກີ້ເຂົາເຈົ້າກະຖາງໄຮ່ຖາງຫຍັງແຖວນີ້ເນາະ ພີ່ນ້ອງເບິ່ງ ເຂົາເຈົ້າປູກຕົ້ນຕາວເນາະ ແຕ່ວ່າດຽວນີ້ນີ້ເຂົາເຈົ້າບໍ່ໄດ້ປູກບໍ່ໄດ້ເຮັດແລ້ວ ແຕ່ວ່າມັນກະຍັງມີຕົ້ນໝາກນັດອີ່ຫຍັງເນາະ ແຖວຕາມຫ້ວຍນີ້ ມັນເປັນປ່າແຫຼະ ບໍ່ມີຄົນເຈົ້າຂອງ ຖ້າວ່າຜູ້ໃດດຸໝັ່ນ ເຂົ້າຫ້ວຍເຂົ້າປ່າໄປຫາເກັບກະໄດ້ກິນ. ໂອເຄ ເຮົາຊິຍ່າງໄປເລີຍເນາະ ນີ້ ຍ່າງໄປພຸ້ນເລີຍເນາະ. ເຮົາຊິຍ່າງໄປຂຶ້ນເທິງເລີຍເນາະ ເຮົາເລາະຕາມຫ້ວຍນີ້ແຫຼະ ເລາະໄປຫາໝາກນັດກ່ອນພີ່ນ້ອງເນາະ. ນີ້ພີ່ນ້ອງເບິ່ງນີ້ ມັນຈະມີຕົ້ນໝາກນັດເນາະ ມັນເປັນປ່າ ພຸ້ນພີ່ນ້ອງເບິ່ງ ທາງໜ້າຫັ້ນ ນີ້ເຈີແລ້ວ ເຫັນແລ້ວໝາກນັດ ສຸກບໍ່? ໂອ້ ສຸກແລ້ວ. ເອົາເກັບເລີຍ ເກັບເລີຍ ເອົາພ້ານີ້ ໄດ້ແລ້ວ ເຫັນແລ້ວເນາະ ແຕ່ວ່າພັນໝາກນັດແບບນີ້ນີ້ ຢູ່ໝູ່ບ້ານເຮົານີ້ ເຂົາເຈົ້າບໍ່ຄ່ອຍໄດ້ນິຍົມປູກແລ້ວເນາະ ກໍຄືໝາກນັດທີ່ຢູ່ໃນສວນຂອງເຮົາກັບນ້ອງມຸກດານີ້ ບໍ່ແມ່ນພັນແບບນີ້ ອັນນີ້ມັນພັນນ້ອຍໆເນາະ ນີ້ ມັນຈະເປັນປ່າແບບນີ້ເລີຍ ເຮົາກໍເຂົ້າໄປເລີຍເນາະ ໄປຫາຊອກເບິ່ງ. ໃນຊອກຕົວນີ້ມັນເນົ່າແລ້ວ. ກໍມັນເນົ່າກໍມີນີ້ ໜູກັດກິນແຫຼະ. ໂອ້ ທາງລຸ່ມກໍມີນີ້. ຕົວນີ້ຍັງບໍ່ທັນໄດ້ສຸກ. ບໍ່ສຸກກໍບໍ່ເກັບ ໄປຫາບ່ອນໃໝ່ອີກ ໂຕໃດມັນຍັງບໍ່ທັນສຸກກໍປະ ຖ້າມີໂອກາດມື້ໜ້າມື້ເນີອີກຊິມາເກັບອີກ. ນີ້ ແຖວນີ້ມີຄົນມາເກັບແລ້ວ ນີ້ໆໆ ພີ່ນ້ອງເບິ່ງນີ້ ມີຄົນມາເກັບເອົາແລ້ວແຖວນີ້. ເພາະວ່າໝາກນັດແຖວນີ້ນີ້ບໍ່ມີໃຜເຈົ້າຂອງ ເປັນໝາກນັດປ່າແຫຼະ ຜູ້ໃດດຸໄປຊອກໄປຫານີ້ໄດ້ເກັບກິນ. ນີ້ ເປັນໜໍ່ໄມ້ຕາມຫ້ວຍຕາມປ່າເລີຍນີ້ ບໍ່ແມ່ນໜໍ່ໄມ້ ຂໍອະໄພ ໝາກນັດ. ເຈີແລ້ວພີ່ນ້ອງ ນີ້ໆໆ ໝາກນັດ ໝາກນັດປ່າເລີຍ ນີ້ໆໆ ພີ່ນ້ອງເຫັນບໍ່? ພຸ້ນອີກໜ່ວຍໜຶ່ງ ໂອ້ ນີ້ ເຮົາຈະເຂົ້າມາເບິ່ງເລີຍວ່າມັນສຸກບໍ່. ນີ້ໆໆໆ ພີ່ນ້ອງເຫັນບໍ່? ໝາກນັດປ່າ. ນີ້ ໝາກນັດປ່ານີ້ມັນໝາກກໍປະມານນີ້ແຫຼະ. ນີ້ ພຸ້ນອີກໜ່ວຍໜຶ່ງພີ່ນ້ອງ ພຸ້ນທາງນັ້ນ. ນີ້ ອັນນີ້ອີກໝາກໜຶ່ງພີ່ນ້ອງ. ມັນເປັນປ່າເລີຍພີ່ນ້ອງເນາະ ນີ້ ມັນເປັນປ່າ ໝາກນັດປ່າ. ນີ້ ລອງເບິ່ງ ນັດປ່າ. ນີ້ກໍສອງໜ່ວຍ ເຫັນນະ ໝາກນັດ. ນີ້ພີ່ນ້ອງ ເຫັນໜໍ່ໄມ້ແລ້ວ ໜໍ່ໄມ້ຫວານນີ້ ນີ້ ແຕ່ວ່າໜໍ່ຢາກສູງແຫຼະ ໜໍ່ໄມ້ຫວານ. ນີ້ໂຕຄັກພີ່ນ້ອງ ນີ້ໆໆ ຢູ່ລຸ່ມ ໂຕນີ້ກຳລັງອອກພີ່ນ້ອງ ຢູ່ລຸ່ມ. ເອົາ ຫັກເອົາເລີຍຮະ. ເຮົາຕ້ອງເບິ່ງດີໆເນາະ ທີ່ມີ ແມ່ນແຫຼະຫັ້ນ ເອົາ ຫັກເອົາເລີຍ. ນີ້ ເອົາອາຈິ ໜໍ່ກຳລັງປົງ. ໜໍ່ໄມ້ຫວານໂຕນີ້ພີ່ນ້ອງເນາະ. ໜໍ່ໄມ້ອັນນີ້ນີ້ສາມາດປອກແລ້ວກໍມາເຮັດກິນເລີຍ ເຮົາບໍ່ຕ້ອງຕົ້ມໜໍ່ໄມ້ນີ້. ໄປຫາບ່ອນໃໝ່ອີກ. ໜໍ່ໄມ້ຫວານນີ້ມັນມີມົດຕອມແຖວໜໍ່ມັນ. ມົດນ້ອຍໆ. ນີ້ພີ່ນ້ອງ ອັນນີ້ນີ້ບໍ່ແມ່ນໜໍ່ໄມ້ຫວານອີກ ບ່າວຍືງກໍບໍ່ຮູ້ວ່າໜໍ່ໄມ້ຫຍັງນີ້. ນີ້ພີ່ນ້ອງເບິ່ງຕົ້ນມັນນີ້ ນີ້ຕົ້ນມັນ ຕົ້ນມັນຈະມີຮູໜ້ອຍໜຶ່ງ ຕົ້ນຂອງມັນລຳຄ້າຍໆ ໜໍ່ໄມ້ໄລ່ ແຕ່ວ່າໂຕນີ້ໜໍ່ໄມ້ນີ້ມັນຈະໃຫຍ່ເນາະ. ນີ້ທັງໃຫຍ່ທັງອວບ ຂົນມັນບໍ່ມີ ໜໍ່ໄມ້ອັນນີ້ ແຊບຄືກັນ ໜໍ່ໄມ້ອັນນີ້ ເອົາໄປເຮັດກິນເຮັດຢາກ ເຮົາຕັດເລີຍ ສ່ຳໃດອ່ອນໆ ເຮົາກໍຕັດເອົາ. ນີ້ອ່ອນໆເລີຍ ໜໍ່ໄມ້ນີ້ ປາດເອົາ ເນື້ອມັນດີນະພີ່ນ້ອງເນາະ ນີ້ອ່ອນໆເລີຍ ອ່ອນອວບເລີຍນີ້ ແຕ່ວ່າຕັດຢູ່ເທິງໂພດ ຖ້າວ່າຢູ່ລຸ່ມນີ້ພໍດີເລີຍນີ້ ບ່ອນນີ້ອ່ອນແລ້ວນີ້. ໜໍ່ໄມ້ອັນນີ້ນີ້ເອົາສະບາຍ ມັນບໍ່ມີຂົນ ມັນບໍ່ຄັນ ເວລາເຮົາເອົາ. ໜໍ່ໄມ້ຫວານເມື່ອກີ້ກະມີຂົນຄືກັນເນາະ. ໜໍ່ນ້ອຍໆ ພີ່ນ້ອງ ວິທີເອົາແບບນີ້ແຫຼະ ໃສ່ກັບມີດນີ້. ນີ້ ງາມໆ ອວບໆເລີຍ ໜໍ່ໄມ້ອັນນີ້ ເອົາກໍສະບາຍ. ອວບຄັກໆເລີຍພີ່ນ້ອງ. ຢູ່ເທິງແຮງຫຼາຍ ຢູ່ເທິງ. ນີ້ໃຫຍ່ສຸດເລີຍໜໍ່ໄມ້ນີ້ ຂົນມັນຈະບໍ່ຄ່ອຍມີປານໃດ ຂົນມັນ ເວລາຈັບກະຄ່ອນຂ້າງງ່າຍ. ອັນ ເກັບເລີຍຕົວຍາວ. ເອົາທັງໜໍ່ໄມ້ທັງໝາກນັດ ເອົາມາໝົດເລີຍນີ້. ອນນີ້ກະລຽບຮ້ອຍ ເຮົາປອກເນາະພີ່ນ້ອງເນາະ. ອັນນີ້ກໍຄືໜໍ່ໄມ້ຫວານພີ່ນ້ອງເນາະ. ແລ້ວກະສ່ວນໂຕນີ້ແມ່ນ ບ່າວຍືງກໍຍັງບໍ່ທັນຮູ້ວ່າໜໍ່ໄມ້ຫຍັງນີ້. ສອງອັນເຮົາກະປອກແຍກອອກຈາກກັນເນາະ. ໂຕນີ້ນີ້ໜໍ່ໄມ້ໂຕ ເບິ່ງຮູຂ້າງໃນມັນຕຶງໆ ນ້ອຍໆ ເນາະ ຮູມັນ. ອັນນີ້ມັນໜໍ່ໄມ້ຫວານນີ້ ມັນຈະໂປນໃຫຍ່ຂ້າງໃນ. ໂຕນີ້ນີ້ສາມາດເຮັດກິນແບບຄືຜັກອື່ນ ສາມາດເຮັດກິນແບບຄືຜັກອື່ນເລີຍ, ແຕ່ວ່າໂຕນີ້ເຮົາຕ້ອງໄດ້ຕົ້ມກ່ອນໃຫ້ມັນຈືດເນາະ. ສ່ວນໂຕນີ້ແມ່ນເຮົາຈະບໍ່ປອກນີ້ ເອົາເມືອກັບເປືອກມັນເລີຍໂຕນີ້ນະ. ຖືວ່າລຽບຮ້ອຍ ປອກນະ ແລ້ວກະໝາກນັດອີກ ພໍດີເຕັມກະທົງເລີຍຕອນນັ້ນ. ເຮົາຈະປອກໝາກນັດອັນນີ້ກິນກ່ອນໜ່ວຍໜຶ່ງ ເອົາເມືອຫ້າໜ່ວຍ ຫົກໜ່ວຍ ເອົາເມືອນະ ປາດກິນໜ່ວຍໜຶ່ງ. ນັດປ່າພີ່ນ້ອງ. ຕອນນີ້ກະຫຼັງຈາກເຮົາກິນໝາກນັດແລ້ວ ເຮົາກະຊິກຽມຍັດໝາກນັດກ່ອນເນາະ ແລ້ວຈຶ່ງຍັດໜໍ່ໄມ້ໂຕຍັງເປືອກ ແລ້ວກະຈຶ່ງຍັດໜໍ່ໄມ້ໂຕເຮົາປອກເນາະ. ມາຈະເຕັມເລີຍກະທົງຂອງເຮົານີ້ ເພາະວ່າເມື່ອກີ້ນີ້ບໍ່ໄດ້ເອົາກະພາມາ ເພາະວ່າມັນຍາກເຂົ້າປ່າແບບນີ້ພີ່ນ້ອງເນາະ. ນີ້ ກະທົງແບບນີ້ນີ້ສະບາຍເວລາເອົາໄປ ຖ້າວ່າຖືກະພາມັນຄັບຍາກ ບໍ່ມີທາງແບບເຮົາບຸປ່າເລີຍເນາະ. ຕອນນີ້ເຮົາກະຊິກຽມກັບບ້ານເລີຍ. ຕອນນີ້ເຮົາກະມາຮອດບ້ານ ເຮົາຊິເອົາອອກໜໍ່ໄມ້ທີ່ເຮົາເກັບ. ໃສ່ສອງຊາມເລີຍ ສອງຖ້ວຍ ເພາະວ່າໂຕນີ້ໜໍ່ໄມ້ສອງຊະນິດ. ແຕ່ເຮົາຈະເອົາໄປລ້າງ ໂຕໃດສ່ຳໃດທີ່ເຮົາຈະເຮັດອາຫານທ່ຽງມື້ນີ້ ເຫຼືອນັ້ນຈັກໜ້ອຍຈຶ່ງແບ່ງປັນໃຫ້ພີ່ນ້ອງພີ່ນຸ່ງ. ເຮົາຈະເອົາໄປລ້າງສ່ຳເຮົາເຮັດກິນອາຫານທ່ຽງມື້ນີ້ກ່ອນ. ໃສ່ນ້ຳພີ່ນ້ອງ ຊິແກງໜໍ່ໄມ້ ປະມານນີ້ແຫຼະ. ເຮົາຈະຄ້າງໄວ້ເລີຍ ໝໍ້ເຮົາ ບັດນີ້ເຮົາຊິມາຊອຍມາຫັ່ນໜໍ່ໄມ້ຂອງເຮົາ. ເຮົາກໍຊອຍເອົາສ່ຳຊິເຮັດອາຫານທ່ຽງມື້ນີ້ເນາະ ເຮົາຊິແກງເອົາ. ຫັ່ນປະມານນີ້ແຫຼະພີ່ນ້ອງເນາະ. ຊິເອົາຊີ້ນແຫ້ງນີ້ແຫຼະພີ່ນ້ອງ ເອົາມາຊອຍ ແລ້ວກໍມາແກງໃສ່ແກງໜໍ່ໄມ້ ເອົາຈັກປະມານສອງສາມເສັ້ນ. ຊີ້ນແຫ້ງນີ້ມັນຕິດເລີຍ. ເອົາສາມເສັ້ນ. ຕຳເຂົ້າເບືອ. ຕຳເຂົ້າເບືອ ແລ້ວກໍເອົາໝາກພິກມາໃສ່. ມື້ນີ້ນີ້ແມ່ນເຮົາຕຳໝາກພິກໃສ່ເຂົ້າເບືອເລີຍ ໃສ່ສາມໜ່ວຍພໍແລ້ວ. ນ້ຳທີ່ເຮົາຕົ້ມກະຟົດແລ້ວ ນີ້ເຮົາຈະໃສ່ຫົວສີໄຄ ແລ້ວກະໃສ່ຊີ້ນແຫ້ງຂອງເຮົາເລີຍ. ແລ້ວກະໃສ່ເກືອ ຜົງນົວ ປາແດກເນາະ ໃສ່ໃຫ້ມັນເຂັ້ມຂຸ້ນເລີຍ. ບັດນີ້ເຮົາຈະເອົາໜໍ່ໄມ້ຂອງເຮົາເລີຍລົງເນາະ. ໜໍ່ໄມ້ອັນນີ້ກະແກງໄດ້ເລີຍນະພີ່ນ້ອງ ອັນນີ້ຊອຍແລ້ວກໍມາແກງເລີຍ. ມັນບໍ່ຄືໜໍ່ໄມ້ອື່ນ ຕ້ອງຕົ້ມກ່ອນ ຕົວນີ້ນີ້ເຮັດກິນເລີຍ. ໃສ່ຍອດໝາກອຶນຳ ໃສ່ ແກງໜໍ່ໄມ້ຂອງເຮົາ ໃສ່ນ້ຳຫຼາຍໆແຫຼະຄັ້ງນີ້. ອັນນີ້ເຮົາຈະແບ່ງໃຫ້ພີ່ນ້ອງພີ່ນຸ່ງ ໜໍ່ໄມ້ກັບໝາກນັດ ກໍຄືເຮົາແບ່ງພີ່ນ້ອງທາງເມຍ ແລ້ວກະພີ່ນ້ອງທາງບ່າວຍືງນັ້ນແຫຼະ. ເມຍເອົາໝາກນັດແບ່ງໃຫ້ພີ່ນ້ອງພີ່ນຸ່ງ. ໄປໄວ້ໃຫ້ພໍ່ແມ່ອີກນີ້. ເມຍເອົາໄປໃຫ້ ໝາກນັດ ໜໍ່ໄມ້ ໃຫ້ພີ່ນ້ອງ. ມື້ນີ້ເຮົາຊິໃສ່ຍອດໝາກອຶເລີຍເນາະພີ່ນ້ອງ ໃສ່ຍອດໝາກອຶ. ໃສ່ຍອດໝາກອຶ ເພີ່ມສີສັນ. ເຂົ້າເບືອເຮົາກະໃສ່ນ້ຳຮຽບຮ້ອຍເນາະ ເຮົາຕຳກັບໃບຜັກຄະ ໃບຜັກຄະສີແກ່ໆ ເຮົາຕຳໃສ່. ບັດນີ້ເຮົາຊິໃສ່ເຂົ້າເບືອຂອງເຮົາພີ່ນ້ອງເນາະ. ເອົາຄົນເລີຍ ຄົນເລີຍ ຢ້ານມັນຊິກ້າມກ່ອນ. ເຮົາຕ້ອງຄົນໄວໆ ເຮັດເຂົ້າເບືອນີ້ ເວລາເຮົາໃສ່ນ້ຳມັນຮ້ອນ ມັນຈະແຂງຕົວ ຖ້າວ່າເຮົາຄົນໄປເລີຍ ມັນບໍ່ເປັນຫຍັງ. ບັດນີ້ເຮົາຊິໃສ່ຜັກຄະເນາະ ສຸດທ້າຍນີ້ລົງເລີຍ ຜັກຄະກັບຂະແຍງ ໃສ່ໝາກແກງ ໃສ່ ໃສ່ຜັກຄະ ໃສ່ຂະແຍງ ແກງໜໍ່ໄມ້ມື້ນີ້ພີ່ນ້ອງ. ເຂັ້ມຂຸ້ນເລີຍພີ່ນ້ອງ. ຕອນນີ້ກະສຸກລຽບຮ້ອຍເນາະ ແຕ່ເຮົາຈະປົງເລີຍ ແລ້ວກະມາຕັກໃສ່ຖ້ວຍ. ພໍດີເຕັມຖ້ວຍເລີຍພີ່ນ້ອງ ແກງໜໍ່ໄມ້ຂອງເຮົາ ພິກໜ່ວຍໃສ່. ຕອນນີ້ກະລຽບຮ້ອຍ ເຮົາແຕ່ງພາຂອງເຮົາ ແກງໜໍ່ໄມ້ພີ່ນ້ອງເນາະ ແກງໜໍ່ໄມ້ຫວານໃສ່ຊີ້ນແຫ້ງ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງພາຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາເດີພີ່ນ້ອງ ມາກິນເຂົ້າທ່ຽງນຳກັນ. ເອົາ ມາເດີພີ່ນ້ອງ ມາກິນເຂົ້າທ່ຽງນຳກັນ. ກິນເຂົ້າສອງຄົນມື້ນີ້ນະ ນ້ອງພອຍໄປຫຼິ້ນນະ ສ່ວນນ້ອງແພງນີ້ນອນນະ ຍັງນອນ ເລີຍກິນເຂົ້າສອງຄົນມື້ນີ້. ຖ້າວ່າໜໍ່ໄມ້ອື່ນນີ້ ເຮັດກິນບໍ່ທັນຕອນທ່ຽງນີ້ ເພາະວ່າເຮົາຕ້ອງໄດ້ຕົ້ມ. ໜໍ່ໄມ້ອັນນີ້ນີ້ ສາມາດເຮັດກິນໄດ້ເລີຍ.